ນີ້ບໍ່ແມ່ນຄັ້ງທຳອິດ ພຶດຕິກຳຊ້າງປ່າພູງົວຝັ່ງໄທ ລອຍຂ້າມນ້ຳຂອງມາລາວ. ຈາກເຫດການທີ່ມີການເຜີຍແຜ່ພາບຊ້າງປ່າຂ້າມນ້ຳຂອງຈາກຝັ່ງໄທມາລາວໃນວັນທີ 29 ມີນາ 2026 ຜ່ານມານີ້ ໄດ້ກາຍເປັນກະແສໃນໂລກອອນລາຍ ທັງລາວ ແລະ ໄທອີກຄັ້ງ. ຂ່າວຝັ່ງໄທລາຍງານວ່າ ປະຊາຊົນໄດ້ພົບເຫັນຊ້າງປ່າໜຶ່ງໂຕ ເດີນທາງອອກຈາກເຂດປ່າສະຫງວນພູງົວ ຈັງຫວັດບຶງການ ປະເທດໄທ ແລ້ວລອຍຂ້າມນ້ຳຂອງມາຝັ່ງລາວ, ເຊິ່ງໃນຂະນະນີ້ເຈົ້າໜ້າທີ່ກຳລັງຕິດຕາມສະຖານະການຢ່າງໃກ້ຊິດ. ເຫດການຊ້າງປ່າລອຍຂ້າມນ້ຳຂອງຈາກເຂດປ່າສະຫງວນພູງົວຝັ່ງໄທ ມາປ່າສະຫງວນພູງູເຂດເມືອງປາກກະດິງ ແຂວງບໍລິຄຳໄຊ ບໍ່ແມ່ນເປັນເທື່ອທຳອິດ. ເຫດການທີ່ກາຍເປັນກະແສຮືຮາທີ່ເກີດຂຶ້ນໃນວັນທີ 20 ກຸມພາ 2024 ຄັ້ງນັ້ນມີລາຍງານວ່າ ພົບຊ້າງປ່າສອງໂຕ ລອຍນ້ຳຂ້າມແມ່ນ້ຳຂອງຈາກຝັ່ງໄທມາຂຶ້ນຝັ່ງທີ່ບ້ານຂອນຂວ້າງ ເມືອງປາກກະດິງ ແຂວງບໍລິຄຳໄຊ. ເຈົ້າໜ້າທີ່ຝັ່ງໄທ ແລະ ລາວຕ່າງກໍແຈ້ງເຕືອນປະຊາຊົນເຝົ້າລະວັງ ເພາະສ່ຽງຕໍ່ການເກີດອັນຕະລາຍ. ໃນເວລານັ້ນ ເຈົ້າໜ້າທີ່ເອງກໍຍັງບໍ່ສາມາດອະທິບາຍໄດ້ວ່າ ຊ້າງທັງສອງໂຕນັ້ນຂ້າມໄປຍ້ອນຫຍັງ. ຫຼັງຈາກເວລາຜ່ານໄປກວ່າ 2 ອາທິດ ຈົນວັນທີ 6 ມີນາ 2024 ເຈົ້າໜ້າທີ່ໄດ້ພົບຮ່ອງຮອຍວ່າ ຊ້າງທັງສອງໂຕໄດ້ລອຍຂ້າມນ້ຳກັບໄປຍັງຝັ່ງໄທ ຢູ່ບໍລິເວນປາກຫ້ວຍນາໂຄກ ອຳເພີບຶງໂຂງຫຼົງ ຈັງຫວັດບຶງການ. ຊາວບ້ານໃນພື້ນທີ່ໃຫ້ຂໍ້ມູນກົງກັນວ່າ ຊ້າງໄດ້ຂຶ້ນຝັ່ງໃນຊ່ວງເວລາປະມານ 3 ຫາ 4 ໂມງເຊົ້າ ກ່ອນຈະຍ່າງກັບເຂົ້າສູ່ປ່າພູງົວ. ເຫດການປີ 2024 ບໍ່ໄດ້ຈົບລົງເທົ່ານັ້ນ, ເພາະພາຍຫຼັງຈາກນັ້ນອີກເດືອນກວ່າ ກໍຄືວັນທີ 18 ເມສາ 2024 ເກີດເຫດຊ້າງປ່າທຳຮ້າຍປະຊາຊົນ ຢູ່ບ້ານຂອນຂວ້າງ ເມືອງປາກກະດິງ ຈົນເສຍຊີວິດຄາທີ່ໜຶ່ງຄົນ. ນອກນີ້ຍັງໄດ້ທຳລາຍເຄື່ອງປູກຂອງຝັງປະຊາຊົນນຳອີກ. ຊ້າງປ່າຂ້າມຂອງຈາກຝັ່ງໄທມາລາວເຮັດຫຍັງ? ແລ້ວມັນກັບໄປແທ້ຫຼືບໍ່? ຄຳຖາມເຫຼົ່ານີ້ແມ່ນຄຳຖາມເດີມທີ່ຖືກຕັ້ງຂຶ້ນມາອີກຄັ້ງ ເມື່ອຊ້າງປ່າອີກໜຶ່ງໂຕຕັດສິນໃຈລອຍຂ້າມແມ່ນ້ຳຂອງມາລາວອີກ. ທ່າມກາງຄວາມສົງໄສວ່າ ນີ້ແມ່ນພຶດຕິກຳຊ້ຳຮອຍຕາມທຳມະຊາດ ຫຼື ມີບາງສິ່ງບາງຢ່າງທີ່ຊຸກດັນໃຫ້ພວກມັນຕ້ອງຂ້າມໄປ? ຄຳຕອບນັ້ນຍັງບໍ່ມີໃຜຮູ້, ແຕ່ສິ່ງທີ່ເຈົ້າໜ້າທີ່ເຮັດໄດ້ໃນຕອນນີ້ຄື ເຝົ້າລໍຖ້າ ແລະ ເບິ່ງແຍງມັນໃຫ້ກັບບ້ານຢ່າງປອດໄພ, ບໍ່ໃຫ້ມັນມາທຳຮ້າຍຄົນອີກເທື່ອໃໝ່. ຢ່າງໃດກໍຕາມ, ຮຽກຮ້ອງໃຫ້ປະຊາຊົນເຂດດັ່ງກ່າວຕ້ອງເຝົ້າລະວັງໃນເວລາເຂົ້າປ່າ ທັງກາງເວັນ ແລະ ກາງຄືນ, ບໍ່ຄວນນອນຢູ່ຖຽງໄຮ່ ຫຼື ນາ ໃກ້ເຂດທີ່ມີຊ້າງປ່າ ເພື່ອບໍ່ໃຫ້ເຫດການສູນເສຍເກີດຂຶ້ນຊ້ຳຮອຍອີກ.